ຕ່ຊື້ໄປແລ້ວຍິງບໍ່ແຮງເນາະ. ສະເພາະໂຕນີ້ ໂຕນີ້ເຂົາເອີ້ນວາວເນາະ. ຫຼັງຈາກທີ່ເຮົາຕັ້ງແລັກ 10 MPA ລົມເຂົ້າຫ້ອງວາວ 10 MPA ແລ້ວມັນຈະຕັດເນາະ ສະປຣິງຂອງດອກວາວ ແລ້ວກໍໂຕນີ້ຈະເປັນດອກວາວເນາະ. ສະບາຍດີເນາະ ສະບາຍດີອ້າຍນ້ອງຊາຍຫຼ້າເຮົາເນາະ. ມື້ນີ້ເຮົາຊິມາເຮັດຄລິບ ໂຕນີ້ຈະເປັນວາວ Z1000 ເນາະ ເພາະວ່າມັນມີລູກຄ້າມືໃໝ່ເນາະ ຍັງບໍ່ຮູ້ແຕ່ງວ່າຊື້ MC ໄປແລ້ວໃສ່ກັບວາວ Z1000 ເນາະ ຫຼືວ່າຊື້ຮ້ານອື່ນ ຫຼືວ່າຊື້ຮ້ານພໍ່ຄ້າເນາະ ເອົາໄປແລ້ວດອກວາວບໍ່ແຕກເນາະ ກໍຄືໂຕຊັບຂອງດອກວາວ ຫຼືວ່າສະປຣິງ MC ນີ້ຍິງບໍ່ແຮງວ່າຊັ້ນຊະ. ອະທິບາຍງ່າຍໆເນາະ ກໍຄືປືນ MC ຫັ້ນບໍ່ແຮງ ເພາະວ່າເດີມໆເພິ່ນເຄີຍໃສ່ວາວປັບນອກ ຫຼືວ່າວາວດີມເນາະ ແຕ່ເພິ່ນຢາກປ່ຽນໃສ່ວາວ Z1000 ຫຼືວ່າວາວປັບໃນແລັກແປດແຫວນເນາະ. ແຕ່ຊື້ໄປແລ້ວຍິງບໍ່ແຮງເນາະ ຊື້ໄປແລ້ວຍິງບໍ່ແຮງ. ເຮົາຊິມາແກ້ໄຂແນວໃດວ່າໃສ່ກັບວາວ Z1000 ນີ້ເໝາະກັບ MC ບໍ່ເນາະ. ສາມາດວ່າໃສ່ກັບ MC ໄດ້ຄືກັນເນາະ ແຕ່ເຮົາຕ້ອງແຕ່ງເສີມເນາະ. ເຮົາຊິມາອະທິບາຍໃຫ້ເບິ່ງເນາະ. ກ່ອນອື່ນເຮົາຕ້ອງເຂົ້າໃຈລະບົບວາວຂອງວາວ Z1000 ເນາະ. ລະບົບວາວເນາະ ເຮົາຈະແຍກເປັນສອງຢ່າງເນາະ. ສະເພາະໂຕນີ້ ໂຕນີ້ເຂົາເອີ້ນວາວເນາະ. ວາວກໍຄືມັນຈະມີຫ້ອງລົມເນາະ. ສ່ວນໂຕນີ້ຈະເປັນແລັກເນາະ ໂຕນີ້ເຂົາເອີ້ນແລັກ. ແລັກກໍຄືເຮັດໜ້າທີ່ຕັດລົມເນາະ. ຄືຍົກຕົວຢ່າງເຮົາຕັ້ງແລັກຢູ່ທີ່ 10 MPA ເນາະ. ຫຼັງຈາກທີ່ເຮົາຕັ້ງແລັກ 10 MPA ລົມເຂົ້າຫ້ອງວາວ 10 MPA ແລ້ວມັນຈະຕັດເນາະ. ມັນຈະບໍ່ເຂົ້າຫຼາຍເກີນ 10 MPA ເນາະ. ເຮົາຕ້ອງເຂົ້າໃຈວ່າໂຕນີ້ແມ່ນ ວາວແມ່ນຫ້ອງເກັບລົມເນາະ ວາວແມ່ນຫ້ອງເກັບລົມ. ແລ້ວແລັກເຮັດໜ້າທີ່ຕັດລົມໃຫ້ໃສ່ຫ້ອງວາວເນາະ. ແຕ່ເປັນຫຍັງເວລາໃສ່ MC ແລ້ວຍິງບໍ່ແຮງເນາະ ເພາະວ່າດອກວາວ ດອກວາວຂອງນີ້ນະ ສະປຣິງຂອງດອກວາວນີ້ມັນຈະແຂງເນາະ ຂອງ Z1000 ເນາະ. ສະປຣິງດອກວາວຈະແຂງກວ່າພວກແລັກປັບນອກ ຫຼືວ່າວາວດີມເນາະ. ແລ້ວງ່າຍໆກໍຄືເຂົ້າໃຈງ່າຍໆເນາະ ເຮົາຕ້ອງຕັດສະປຣິງຂອງດອກວາວນີ້ໃຫ້ມັນອ່ອນເນາະ. ເພາະວ່າສະປຣິງ ຄ້ອນຂອງ MC ຫັ້ນນະ ມັນຈະອ່ອນກວ່າພວກ K2 Tactical ຫຼືວ່າພວກແຟັກເຕີເນາະ ສະປຣິງມັນຈະອ່ອນເນາະ. ເຮົາຕ້ອງຈູນວາວໃຫ້ເໝາະສົມກັບສະປຣິງຄ້ອນຂອງ MC ເນາະ. ກ່ອນອື່ນເຮົາກໍໄຂໂຕນີ້ເນາະ ເອົາກະແຈຫົກຫຼ່ຽມ ຫຼືວ່າກະແຈອີ່ຫຍັງກໍໄດ້ເນາະ ທີ່ແຂງໆໜ້ອຍໜຶ່ງ ໃສ່ຮູລົມນີ້ເນາະ ໃສ່ຮູລົມ ແລ້ວກໍບິດໄປທາງຂວາເນາະ ບິດໄປທາງຂວາ ບິດໄປທາງນີ້ເນາະ ບິດໄປທາງຊ້າຍ ຫັນອອກເນາະ ຫັນອອກ ແລ້ວມັນຈະເຫັນສະປຣິງແບບນີ້ເນາະ ນີ້. ສ່ວນປະກອບຂອງວາວກໍມີໂຕຫ້ອງວາວ ສະປຣິງຂອງດອກວາວ ແລ້ວກໍໂຕນີ້ຈະເປັນດອກວາວເນາະ. ພວກນີ້ຈະເປັນຊຸດໂອລິງເນາະ. ປະມານນີ້ແຫຼະເນາະ ຂອງວາວເນາະ. ແຕ່ເຮົາມາໃສ່ MC ເຮົາຈະແຕ່ງໂຕນີ້ເນາະ ເຮົາຈະຕັດໂຕນີ້ໃຫ້ສັ້ນລົງເນາະ ຕັດໂຕນີ້ໃຫ້ສັ້ນລົງ. ເພາະວ່າຫຍັງ? ເພາະວ່າເວລາເຮົາຕອກດອກວາວເນາະ ຫຼືວ່າປືນ MC ເນາະ ເວລາຄ້ອນສັບໂຕນີ້ນະ ຄ້ອນສັບໂຕນີ້ປຶບ ໃຫ້ດອກວາວເປີດເນາະ. ເພາະວ່າຖ້າສົມມຸດສະປຣິງໂຕນີ້ແຂງເກີນໄປເນາະ ສະປຣິງໂຕນີ້ແຂງເກີນໄປ ເວລາສະປຣິງຂອງຄ້ອນເນາະ ຕຳໂຕນີ້ ຕຳໂຕນີ້ ລົມຈະບໍ່ແຕກເນາະ ກໍຄືຈະຢູ່ລັກສະນະນີ້ເນາະ ນີ້. ຖ້າສົມມຸດສະປຣິງໂຕນີ້ແຂງເນາະ ມັນຈະດັນບໍ່ໃຫ້ລົມອອກເນາະ. ຫຼັງຈາກທີ່ເຮົາສະປຣິງຄ້ອນຄ່ອຍເນາະ ເຮົາຕຳໂຕນີ້ ໂຕນີ້ຈະບໍ່ເປີດແຮງເນາະ ລົມກໍບໍ່ອອກຫຼາຍ. ໂຕນີ້ແມ່ນສາເຫດທີ່ເຮັດໃຫ້ MC ຄ່ອຍເວລາໃສ່ວາວ Z1000 ເນາະ. ຊິແຕ່ງງ່າຍໆກໍຄືໂຕນີ້ເນາະ ເຮົາຊິມາໃສ່ໂຕເດີມໆໃຫ້ເບິ່ງຊະ. ໂຕນີ້ເປັນວາວໂຕໃໝ່ເນາະ ມັນຈະມີບູດກັນລົມຢ່ອນຢູ່ນີ້ເນາະ. ໂຕນີ້ແມ່ນໂຕລຸ້ນໃໝ່ເນາະ ນີ້ ລັກສະນະນີ້. ໂຕນີ້ແມ່ນສະປຣິງໃສ່ ແລ້ວກໍຫັນໃສ່ແບບນີ້ເນາະ. ນີ້ ເດີມໆມັນຈະແຂງເນາະ ສະປຣິງໂຕນີ້ນະ ນີ້ ມັນຈະແຂງ ເອົາມືກົດນີ້ບໍ່ໄດ້ເນາະ ນີ້ ເດີມໆນີ້ມັນຈະແຂງແບບນີ້ເລີຍ. ເວລາເອົາລົມໃສ່ແຮງແຂງກວ່ານີ້ເນາະ ຄວາມແຂງນີ້ກໍຈະຄູນຂຶ້ນອີກເນາະ ເພາະວ່າລົມຈະດັນໃຫ້ຕົວນີ້ປິດໄວ້ຫັ້ນນະ. ເຮົາຈະມາແຕ່ງເນາະ ຕົວນີ້ແມ່ນເດີມໆ ເຮົາຈະເທສຕົວເດີມໆໃຫ້ເບິ່ງເນາະ ແລ້ວເຮົາຊິມາຕັດສະປຣິງ ແລ້ວເຮົາຊິມາເຮັດໃຫ້ເບິ່ງເນາະ. ວິທີຕັດສະປຣິງງ່າຍໆເນາະ ເຮົາມາແທກຕົວນີ້ນີ້ ເຫັນບໍ່? ສຳລັບຮ້ານພໍ່ຄ້າແຕ່ງສະປຣິງໃຫ້ລູກຄ້າເນາະ ສ່ວນຫຼາຍສະປຣິງຈະຢູ່ປະມານນີ້ເນາະ ບໍ່ໃຫ້ມັນໂຜ່ອອກມາເນາະ ເຮົາກໍແທກປະມານນີ້ເນາະ ຖືວ່າຕັດປະມານໜ່ອງຂໍ້ມືໜຶ່ງເນາະ ໜ່ອງຂໍ້ມືໜຶ່ງ ຫຼືວ່າເອົາຕົວນີ້ແທກເນາະ ນີ້ ແຈຫົກຫຼ່ຽມແບບນີ້ແທກທຳມະດາເນາະ ຕັດ ແລ້ວກໍຈູນໃສ່ເນາະ ນີ້ ຕັດເກືອບວ່າຮອດພີ້ເນາະ. ຄີມ ເຮົາກໍເອົາຄີມມາຕັດເລີຍເນາະ. ຕັດຖິ້ມແບບນີ້ເລີຍເນາະ ຕັດແຕ່ງແບບນີ້ເລີຍ. ນີ້ ຕັດໃຫ້ມັນເຫຼືອປະມານນີ້ເນາະ. ຫຼັງຈາກນັ້ນແລ້ວກໍປະກອບຄືນເບິ່ງເນາະ ຫຼັງຈາກນັ້ນກໍປະກອບຄືນເບິ່ງ ປະກອບກໍງ່າຍໆແບບນີ້ແຫຼະເນາະ ເອົາໂຕປາຍອອກຂ້າງໜ້າເນາະ ແລ້ວກໍຊຸບເປີລີນອັດທ້າຍແບບນີ້ ແລ້ວກໍຫົວຊຸກໃສ່ໂຕສະປຣິງນີ້ເນາະ. ສຳຄັນເນາະ ຮູລົມໂຕນີ້ກໍຕ້ອງໃຫ້ຊື່ເນາະ ໃຫ້ຊື່ກາງໆໂຕນີ້ ເພາະວ່າຊຸດເຟຣມ ຮູລົມຂຶ້ນຈາກຮ່ອງວາວ ມັນຈະຊື່ກາງຂອງວາວນີ້ເນາະ ຖ້າບໍ່ຊື່ເວລາຕີລົມມັນກໍບໍ່ແຮງຄືກັນເນາະ. ນີ້ ເຫັນບໍ່ ເຮົາປັບສະປຣິງອ່ອນແລ້ວ ເຮົາຈະກົດງ່າຍເນາະໂຕນີ້ ແລ້ວເວລາເຮົາຕອກ ຫຼືວ່າຄ້ອນສັບມັນກໍຈະແຮງຂຶ້ນເນາະ. ໂຕນີ້ເຮົາຕ້ອງຄ່ອຍຈູນ ຄ່ອຍປັບເອງເນາະ ທຽບໃສ່ສະປຣິງຄ້ອນທາງຫຼັງ ວ່າສະປຣິງຄ້ອນທາງຫຼັງເຮົາແຂງອ່ອນສ່ຳໃດເນາະ ແລ້ວເຮົາຈະມາແຕ່ງໂຕນີ້ເພີ່ມ ກໍຄືຖ້າສົມມຸດເຮົາຢາກໃຫ້ລົມອອກແຮງ ເຮົາຕ້ອງປ່ອຍໂຕນີ້ ປ່ອຍໂຕນີ້ຍານລົງເນາະ ເພາະວ່າເວລາສັບແລ້ວລົມຈະອອກຫຼາຍເນາະ. ຄືພວກລາຄາສູງ ພວກແທັກຕິຄໍ ຫຼືວ່າທັອບເອເນາະ ມັນຈະມີສະປຣິງປັບດອກວາວຂ້າງໜ້າເນາະ ກໍຄືໂຕນີ້ນີ້ເນາະ ປັບໃຫ້ດອກວາວອ່ອນ ດອກວາວແຂງ ກໍສາມາດປັບຄ່ອຍແຮງໄດ້ຄືກັນເນາະ. ແຕ່ພວກ MC ມັນຈະເປັນວາວນອກແບບນີ້ ມັນຈະບໍ່ມີບ່ອນປັບສະປຣິງເນາະ ມັນຈະບໍ່ມີບ່ອນປັບສະປຣິງດອກວາວ ສະນັ້ນເຮົາຕ້ອງຈູນເອງເນາະ ມັກແຮງມັກຄ່ອຍເຮົາຕ້ອງຈູນເອງເນາະ ໂຕນີ້ ຫຼືວ່າເຮົາຊິປັບໂຕນີ້ໃຫ້ອ່ອນໄວ້ ຫຼັງຈາກນັ້ນເຮົາຈະມັກຄ່ອຍແຮງ ເຮົາຈະຈູນໂຕສະປຣິງຂ້າງຫຼັງໃສ່ເນາະ ມັນຈະມີບ່ອນປັບສະປຣິງຄ້ອນໃຫ້ແຮງຫຼືວ່າຄ່ອຍເນາະ. ສຳຄັນຫຼັກໆ ເຮົາຕ້ອງເຂົ້າໃຈວ່າລະບົບວາວເນາະ ວາວແມ່ນໂຕເກັບລົມເນາະ ແລັກແມ່ນໂຕຕັດລົມ. ຫຼັງຈາກນັ້ນເຮົາຢາກໄດ້ຄ່ອຍແຮງ ຫຼືວ່າລົມຫຼາຍ ເຮົາຕ້ອງຕັ້ງແລັກໃສ່ວ່າເຮົາຊິຕັ້ງເທົ່າໃດ. ຫຼັງຈາກນັ້ນເຮົາຕັ້ງພໍປະມານແລ້ວເນາະ ເຮົາຕ້ອງມາເຊັກຄືນວ່າສະປຣິງຂອງດອກວາວເຮົານີ້ ມັນຊິຄ່ອຍ ຊິແຮງ ມັນຊິອ່ອນ ຫຼືຊິແຂງເນາະ. ແລ້ວກໍມາທຽບໃສ່ໂຕສະປຣິງຄ້ອນຂ້າງຫຼັງອີກເນາະ ໃຫ້ມັນຈູນກັນເນາະ ຫຼືວ່າໃຫ້ມັນສະເໝີກັນເນາະ ໃຫ້ມັນສົມດຸນວ່າຊັ້ນຊະ. ລະບົບວາວຂອງ MCK2 ກໍຈະປະມານນີ້ເນາະ. ລູກຄ້າຜູ້ໃດມີບັນຫາຍິງ MC ບໍ່ແຮງເນາະ ຕັດໂຕນີ້ຖິ້ມໄດ້ເນາະ ບໍ່ມີບັນຫາ ຫຼືວ່າປັບສະປຣິງຄ້ອນຈ້ຳແລ້ວຍັງບໍ່ແຮງ ກໍຕັດອອກອີກໄດ້ເນາະ ຕັດອອກອີກ ຕັດອອກອີກໄດ້. ໂຕນີ້ເຮົາຈະມາລອງໃຫ້ລູກຄ້າເບິ່ງເນາະ. ໂຕນີ້ເຮົາຈະໃສ່ຖັງສຳຮອງເຕີມໃສ່ເນາະ. ຖັງສຳຮອງໂຕນີ້ຈະເປັນຖັງສຳຮອງໂຕນ້ອຍເນາະ ໃສ່ຖັງທຳມະດາ ເຕີມໄດ້ເທື່ອໜຶ່ງສອງເທື່ອນີ້ ສະບາຍເນາະ ແບກປາ. ເວລາເຕີມຖັງສຳຮອງຕ້ອງສຳຄັນເນາະ ຫົວຕ້ອງແຈບດີໆ ແລ້ວຄ່ອຍປ່ອຍລົມເນາະ. ນີ້ ໂຕນີ້ຖືວ່າເຮົາເຕີມລົມໃສ່ລຽບຮ້ອຍເນາະ. ນີ້ ລອງເທສແລັກ ໂຕນີ້ຈະຕັ້ງຢູ່ 12 MPa ເນາະ. ໂຕນີ້ຈະອ່ອນຂຶ້ນເນາະ ເຮົາລອງຕອກເບິ່ງ ນີ້ ເຫັນບໍ່ ຕອກຄ່ອຍໆ ມັນຈະແຕກເນາະ. ນີ້ ຖ້າມັກອ່ອນກວ່ານີ້ ເຮົາກໍຕັດຖິ້ມອ່ອນກວ່ານີ້ເນາະ. ແຕ່ໂຕນີ້ລົ້ມໝົດ ລົ້ມໝົດແລ້ວດອກວາວຈະເກັບບໍ່ຢູ່ເນາະ. ຫຼືວ່າລູກຄ້າຜູ້ໃດເອົາໄປແລ້ວສູບບໍ່ຢູ່ເນາະ ເຮົາຕັດອ່ອນຫຼາຍແລ້ວສູບບໍ່ຢູ່ ເຮົາຕ້ອງ ສູບແລກໆ ເຮົາຕ້ອງເອົາຄີມມາດັນໂຕນີ້ເນາະ. ເພື່ອຫຍັງ? ເພື່ອໃຫ້ດອກວາວມາຊ່ອຍປິດໂຕຮູລົມອອກເນາະ ໃຫ້ຄວາມດອກວາວຫັ້ນມາປິດຊ່ວຍເນາະ ເພາະວ່າສະປຣິງມັນອ່ອນເກີນແລ້ວ ມັນຈະບໍ່ປິດລົມເນາະ. ແຕ່ຖ້າສົມມຸດສູບຫຼາຍເນາະ ສູບຫຼາຍ ລົມຢູ່ແລ້ວມັນຈະໃສ່ປົກກະຕິເນາະ ອັນນີ້ບໍ່ມີບັນຫາເນາະ. ໂຕນີ້ແມ່ນວິທີແຕ່ງຮ່ອງວາວເນາະ ຫຼືວ່າວິທີແຕ່ງວາວ MCK2 ເນາະ ຫຼືວ່າວາວ Z1000 ເນາະ. ຜູ້ໃດມັກຄລິບນີ້ກໍຝາກກົດຕິດຕາມເຮົາໄວ້ເດີ. ຄລິບໜ້າເຮົາຈະມາສອນວິທີຕັ້ງແລັກ ຫຼືວ່າວິທີສ້ອມແລັກເນາະ. ໂຕນີ້ແມ່ນສະເພາະມືໃໝ່ຍັງບໍ່ທັນເຂົ້າໃຈລະບົບລົມເນາະ.